ສະບາຍດີທຸກຄົນ ກະຫ່າງຫາຍກັນໄປດົນເຕີບເນາະ. ວັນນີ້ກະໄດ້ມີໂອກາດມາອັດຄລິບລົງໃຫ້ເບິ່ງ. ຄືຂັ້ນຕອນການເຮັດຜ້າຂອງພະພຸດທະຮູບປາງສະມາທິ ໜ້າຕັກກໍປະມານໝ່ອງ 4 ນິ້ວ ຄ່ອຍເຮັດໄປເນາະ ແຕ່ວ່າໃນວິດີໂອອາດຈະໄວແດ່ ເພາະວ່າເພີ່ມຄວາມເລັວເນາະ. ໄວປານຕັດຕໍ່ເອົາເລີຍເນາະ ແຕ່ກໍຍັງບໍ່ທັນສຳເລັດເນາະ. ມື້ອື່ນກໍຈະໄດ້ສືບຕໍ່. ແລ້ວກໍຂໍຂອບໃຈເນາະ ທີ່ເຂົ້າມາຮັບເບິ່ງຮັບຊົມວິດີໂອຂອງຂ້າພະເຈົ້າ ແລະ ຂໍເປັນກຳລັງໃຈໃຫ້ແດ່ເດີ. ຂໍຂອບ